ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ້. ມາມື້ນີ້ກໍມາພົບກັນຢູ່ທີ່ເຮືອນຄືເກົ່າຫັ້ນແຫຼະພີ່ນ້ອງ, ບໍ່ໄດ້ໄປໃສເນາະພີ່ນ້ອງເນາະ, ຢູ່ບ້ານລ້ຽງລູກຄືເກົ່າຫັ້ນແຫຼະພີ່ນ້ອງ. ຢູ່ບ້ານກໍຄືຄອຍເບິ່ງເປັດເບິ່ງໄກ່ເນາະພີ່ນ້ອງເນາະ, ເພາະວ່າສາວຕຸກເອງກໍລ້ຽງເປັດລ້ຽງໄກ່ໄວ້, ເບິ່ງເປັດເບິ່ງໄກ່ ແລ້ວກໍຄອຍຫົດຜັກເນາະພີ່ນ້ອງເນາະ. ສາວຕຸກຫົດຜັກເຊົ້າແລງເນາະພີ່ນ້ອງເນາະ, ເພາະວ່າຕອນນີ້ສາວຕຸກເອງກໍປູກຜັກກິນເອງເນາະພີ່ນ້ອງເນາະ. ມີຜັກບົ່ວ ມີຜັກຫອມປ້ອມ ຫຼື ຜັກຊີ ແລ້ວກະມີຜັກເສີມ ຫຼື ຜັກສະລະແໜ່ເນາະ, ແລ້ວກະມີຜັກບຸ້ງເນາະພີ່ນ້ອງເນາະ. ຄືຕອນນີ້ກະຍັງກິນ ຍັງບໍ່ທັນໄດ້ດອກພີ່ນ້ອງ, ສາວຕຸກເອງກະເພິ່ງຈະປູກນະ ປະມານ ໜ້າຈະໄດ້ປະມານ 2 ອາທິດເນາະ. ຄືແບບວ່າສາວຕຸກຮູ້ສຶກວ່າຜັກນີ້ໃຫຍ່ຊ້າໆເນາະພີ່ນ້ອງ, ສາວຕຸກກໍເລີຍໄປຊື້ປຸ໋ຍນະ ມາຫົດເພື່ອໃຫ້ມັນຊັດຂຶ້ນເນາະພີ່ນ້ອງ. ຄືທາງວາດອນນະ ເພິ່ນນະບອກສາວຕຸກວ່າເພິ່ນບໍ່ຢາກໃຫ້ຫົດເນາະພີ່ນ້ອງ, ເພິ່ນບອກວ່າຢາກກິນແບບທຳມະຊາດ, ແຕ່ວ່າສາວຕຸກເອງກະໃຈຮ້ອນນະ ກໍເລີຍແບບວ່າໄປຊື້ປຸ໋ຍນະມາຫົດລອງເບິ່ງ ເພື່ອແບບວ່າຈະໄດ້ກິນໄວຂຶ້ນເນາະພີ່ນ້ອງເນາະ. ສາວຕຸກເອງກະແບບວ່າເປັນຄົນທີ່ໃຈຮ້ອນເນາະ, ມາຄອຍເບິ່ງກັນພີ່ນ້ອງວ່າ ພໍຫົດປຸ໋ຍແລ້ວ ຜັກຈະຊັດ ຫຼືວ່າຜັກຈະຕາຍເນາະ, ກໍຄືຕ້ອງຄອຍເບິ່ງກັນໄປພີ່ນ້ອງ. ຄືຕອນຮອບກ່ອນນະ ສາວຕຸກປູກ ປີທີ່ແລ້ວແຫຼະພີ່ນ້ອງ, ປີທີ່ແລ້ວສາວຕຸກປູກ ແຕ່ວ່າພໍສາວຕຸກຊື້ປຸ໋ຍມາຫົດແລ້ວນະ ມັນຕາຍເນາະ. ໜ້າຈະແບບວ່າສາວຕຸກຫົດຕອນເຊົ້າ ແລ້ວບັດທີນີ້ພໍກາງເວັນແລ້ວມັນແດດຫັ້ນນະ ມັນກໍເລີຍຕາຍເນາະພີ່ນ້ອງເນາະ. ແລ້ວກໍມາຄອຍເບິ່ງກັນໄປພີ່ນ້ອງວ່າຫົດຮອບນີ້ນະ ຈະຕາຍຫຼືບໍ່ຕາຍເນາະພີ່ນ້ອງເນາະ. ສາວຕຸກກໍຂໍຢ່າໃຫ້ມັນຕາຍພີ່ນ້ອງ ເພາະວ່າບໍ່ຢາກເລີ່ມໃໝ່ເນາະ, ກໍຄືຕ້ອງມາຄອຍລຸ້ນກັນໄປເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກເອງກະຫາຂ່າວຄາວຂອງນ້ອງທິດາລາວ ສີວິໄລ ຄືເກົ່າເນາະພີ່ນ້ອງ, ແຕ່ວ່າໄປເຫັນທາງໂພສທີ່ທາງພໍ່ຄູເພິ່ນໄດ້ໂພສລົງເນາະ ກ່ຽວກັບນ້ອງທິດາລາວນີ້ແຫຼະພີ່ນ້ອງ. ຄືທາງພໍ່ຄູເພິ່ນໂພສລົງວ່າ ວັນທີ 16 ເດືອນນີ້ນະພີ່ນ້ອງ ຄືເປັນວັນເກີດຂອງນ້ອງທິດາລາວ ສີວິໄລເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ເດັກນ້ອຍຂອງເຮົານະ ໃກ້ຈະເປັນສາວແລ້ວພີ່ນ້ອງ. ແບບວ່າປີນີ້ເພິ່ນກະຈະອາຍຸ 12 ປີແລ້ວເນາະພີ່ນ້ອງເນາະ. ສາວຕຸກເຫັນແລ້ວລະກະພີ່ນ້ອງ ດີໃຈເນາະ ດີໃຈທີ່ຈະເຫັນການຈະເລີນເຕີບໂຕຂອງເດັກນ້ອຍລາວຄົນນີ້ເນາະພີ່ນ້ອງ. ຄືແຕ່ກ່ອນກະຕິດຕາມຂ່າວຄາວນ້ອງມານີ້ກະໂດຍຕະຫຼອດເນາະ, ຕັ້ງແຕ່ຄາວທີ່ນ້ອງເອງນະຮ້ອງເພງ ຫອບຝັນຂ້າມໂຂງເນາະພີ່ນ້ອງເນາະ. ສາວຕຸກເອງເນາະ ແຕ່ກ່ອນນະ ສາວຕຸກບໍ່ຮູ້ເດ້ພີ່ນ້ອງວ່າເດັກນ້ອຍຄົນນີ້ເປັນໃຜເນາະພີ່ນ້ອງເນາະ. ສາວຕຸກກະເລື່ອນຜ່ານໄປເລື່ອນຜ່ານມານັ້ນແຫຼະ, ແລ້ວບັດນີ້ສັງເກດວ່າເດັກນ້ອຍຄົນນີ້ຄືຂຶ້ນຟີດດຸແທ້ເນາະພີ່ນ້ອງ. ສາວຕຸກກໍເລີຍກົດເຂົ້າໄປເບິ່ງ ກົດເຂົ້າໄປຟັງເພງທີ່ນ້ອງຮ້ອງອະເນາະພີ່ນ້ອງ. ພໍໄດ້ຟັງແລ້ວນະ ຮູ້ສຶກແບບວ່າມ່ວນເນາະ, ຮູ້ສຶກມ່ວນ ແລ້ວກະຟັງແລ້ວ ແລ້ວກະຮູ້ສຶກແບບວ່າເຂົ້າກັບຊີວິດຂອງຄົນລາວທີ່ແບບວ່າມີຄວາມຝັນ ຢາກແບບວ່າມີຄວາມຝັນນະພີ່ນ້ອງ, ມີຄວາມຝັນ ຄ້າຍໆແບບວ່າຄົນລາວມີຄວາມຝັນ ຢາກມີບ້ານ ຢາກມີເຮືອນນະພີ່ນ້ອງ, ກໍເລີຍຫອບຝັນນະ ໄປຫາເງິນຢູ່ທີ່ປະເທດໄທ ເພື່ອມາສ້າງເນື້ອສ້າງຕົວເນາະພີ່ນ້ອງ. ກໍເລີຍແບບວ່າ ພໍສາວຕຸກໄດ້ຟັງເພງນີ້ແລ້ວ ມັນເຂົ້າກັບຊີວິດຂອງສາວຕຸກເນາະພີ່ນ້ອງເນາະ. ແລະ ບັດທີນີ້ສາວຕຸກກະຕິດຕາມມາໂດຍຕະຫຼອດເນາະພີ່ນ້ອງ, ຕິດຕາມຂ່າວຄາວນ້ອງມາໂດຍຕະຫຼອດ ເຖິງໄດ້ຮູ້ວ່ານ້ອງທິດາລາວນະ ເປັນເດັກນ້ອຍລາວຢູ່ແຖວເຊໂນເນາະພີ່ນ້ອງເນາະ, ບ້ານໂພນຍ່ານາງເນາະພີ່ນ້ອງ. ສາວຕຸກເຫັນແລ້ວນະ ໂອ້ຍ ພີ່ນ້ອງ ສາວຕຸກດີໃຈເນາະ, ດີໃຈທີ່ມີເດັກນ້ອຍລາວທີ່ໄດ້ໄປເຕີບໂຕຢູ່ທີ່ປະເທດໄທເນາະພີ່ນ້ອງເນາະ, ໂດຍການອຸປະຖຳຂອງພໍ່ຄູສີວິໄລເນາະພີ່ນ້ອງ. ສາວຕຸກເອງກະຄອຍຫາຂ່າວຄາວເນາະພີ່ນ້ອງ, ຕອນນັ້ນສາວຕຸກກະບໍ່ຮູ້ອີ່ຫຍັງດອກພີ່ນ້ອງ, ສາວຕຸກກະໄປຫາຂ່າວຄາວເນາະ, ເຖິງໄດ້ຮູ້ວ່າທາງພໍ່ຄູສີວິໄລນະ ເພິ່ນກະໄດ້ມາຮັບນ້ອງທິດາລາວນະ ໄປຢູ່ນຳຢູ່ທີ່ປະເທດໄທເນາະພີ່ນ້ອງເນາະ. ຄືກະຄອຍແບບວ່າເປັນອຸປະຖຳ ຫຼື ຮັບນ້ອງນະ ແບບມາເປັນລູກບຸນທຳເນາະພີ່ນ້ອງ, ສົ່ງໃຫ້ນ້ອງຮຽນໜັງສື ສົ່ງໃຫ້ນ້ອງຮຽນໜັງສືແລ້ວ ແລ້ວກະພໍວ່າງຈາກການຮຽນໜັງສື ແລ້ວກະມາສອນການຮ້ອງເພງໃຫ້ນ້ອງເນາະພີ່ນ້ອງເນາະ. ຄືແບບວ່າສາວຕຸກເອງກະພໍໄດ້ຮູ້ຂ່າວແບບນີ້ ແລ້ວກະດີໃຈ ແລ້ວກະຮູ້ສຶກຂອບຄຸນທາງພໍ່ຄູເນາະ ທີ່ຮັກ ແລ້ວກະເມດຕານ້ອງທິດາລາວ ສີວິໄລເນາະພີ່ນ້ອງເນາະ. ແລ້ວສາວຕຸກກະຕິດຕາມຂ່າວຄາວນ້ອງມາໂດຍຕະຫຼອດເນາະພີ່ນ້ອງ. ແລ້ວພໍຕິດຕາມໄປເລື້ອຍໆ ແລ້ວກະແບບວ່າ ໂອ້ຍ ເດັກນ້ອຍຄົນນີ້ເປັນເດັກນ້ອຍທີ່ມີພອນສະຫວັນເດ້ພີ່ນ້ອງ, ເປັນເດັກນ້ອຍທີ່ມີພອນສະຫວັນ, ເດັກນ້ອຍທີ່ມີແກ້ວສຽງທີ່ເປັນເອກະລັກເນາະພີ່ນ້ອງ. ເວລາທີ່ນ້ອງຮ້ອງເພງ ຮູ້ສຶກວ່າໂລກໃບນີ້ນະ ຮູ້ສຶກແຈ່ມໃສເນາະພີ່ນ້ອງເນາະ ມີຄວາມແບບວ່າສຽງຂອງນ້ອງນະ ເປັນເອກະລັກເນາະພີ່ນ້ອງ. ເດັກນ້ອຍແຄ່ອາຍຸ 11 ປີເນາະ ນ້ອງນະສາມາດເຮັດໄດ້ເຖິງຂະໜາດນີ້ນະພີ່ນ້ອງ. ສາວຕຸກເຫັນແລ້ວ ສາວຕຸກກະພູມໃຈ ແລ້ວກະມີຄວາມສຸກເນາະພີ່ນ້ອງເນາະ ທີ່ນ້ອງເອງນະເປັນເດັກນ້ອຍທີ່ເກັ່ງ ມີຄວາມສາມາດເນາະພີ່ນ້ອງເນາະ. ແລ້ວສາວຕຸກເອງກະຕິດຕາມຂ່າວຄາວນ້ອງມາໂດຍຕະຫຼອດເນາະພີ່ນ້ອງ ກະເຫັນຄວາມພັດທະນາຂອງນ້ອງ ແບບວ່າເພີ່ມຂຶ້ນເລື້ອຍໆ ເກັ່ງຂຶ້ນເລື້ອຍໆເນາະພີ່ນ້ອງ. ເພາະວ່ານ້ອງເອງກະມີທາງພໍ່ຄູຄອຍສະໜັບສະໜູນ ຄອຍຊັບພອດ ຄອຍສອນການຮ້ອງເພງຂອງນ້ອງເນາະພີ່ນ້ອງເນາະ. ແບບວ່າເຫັນການຈະເລີນເຕີບໂຕຂອງນ້ອງທີ່ຜ່ານມາກະແບບວ່າຮູ້ສຶກພູມໃຈ ແລ້ວກະຮູ້ສຶກວ່າຮັກເດັກນ້ອຍຄົນນີ້ ເອັນດູເດັກນ້ອຍຄົນນີ້ເນາະພີ່ນ້ອງເນາະ. ແລ້ວກະໃນໃຈເລິກໆກະຄືຮູ້ສຶກຂອບຄຸນທາງຄອບຄົວສີວິໄລ ແລ້ວກະຂອບຄຸນທາງ FC ແຟນຄລັບທຸກຄົນນະ ທີ່ຄອຍສະໜັບສະໜູນເດັກນ້ອຍຄົນນີ້ເນາະພີ່ນ້ອງເນາະ. ຖ້າຫາກວ່າບໍ່ມີທາງ FC ແຟນຄລັບຄອຍສະໜັບສະໜູນ ຄອຍຕິດຕາມຂ່າວຄາວ ຄອຍແບບວ່າຕິດຕາມນ້ອງມາໂດຍຕະຫຼອດ ກະຄືຊິບໍ່ມີນ້ອງທິດາລາວມາຈົນເຖິງທຸກວັນນີ້ເນາະພີ່ນ້ອງເນາະ. ສາວຕຸກເອງກະຕິດຕາມຂ່າວຄາວນ້ອງມານີ້ ໂອ້ຍ ພີ່ນ້ອງ ຄ່ອນຂ້າງຫຼາຍເດືອນແລ້ວເດ້ພີ່ນ້ອງ ຕັ້ງແຕ່ນ້ອງເລີ່ມດັງຈາກເພງຫອບຝັນຂ້າມໂຂງນັ້ນແຫຼະພີ່ນ້ອງ. ສາວຕຸກກະຕິດຕາມຂ່າວມາໂດຍຕະຫຼອດເນາະ ແລ້ວມາພໍຕິດຕາມມາເລື້ອຍໆ ກະນ້ອງກະໄດ້ຮັບຄວາມເມດຕາຈາກທາງພໍ່ດາວບ້ານດອນເນາະພີ່ນ້ອງ. ເພິ່ນກະໄດ້ມອບເພງຂອງແມ່ຮັນນີນະ ໃຫ້ກັບນ້ອງເປັນຄົນສານຕໍ່ເນາະພີ່ນ້ອງເນາະ. ອັນນີ້ກະຄືຜົນສຳເລັດ ຄືຜົນສຳເລັດຂອງນ້ອງອີກຂັ້ນ ໃນການໄດ້ມາຮ້ອງເພງຢູ່ທີ່ປະເທດໄທ ໄດ້ຮັບຄວາມເມດຕາຈາກທາງຜູ້ໃຫຍ່ໃຈດີເນາະພີ່ນ້ອງເນາະ. ສາວຕຸກເອງກະແບບວ່າຕິດຕາມມາໂດຍຕະຫຼອດເນາະພີ່ນ້ອງເນາະ ແລະນ້ອງເອງກະຮ້ອງເພງຂອງແມ່ຮັນນີອອກມາໄດ້ຢ່າງດີ ນ້ອງບໍ່ເຮັດໃຫ້ທາງ FC ແຟນຄລັບ ບໍ່ເຮັດໃຫ້ນ້ອງ ບໍ່ເຮັດໃຫ້ທາງພໍ່ດາວບ້ານດອນຜິດຫວັງໃນຕົວຂອງນ້ອງເນາະພີ່ນ້ອງເນາະ. ເຮັດໃຫ້ພໍ່ດາວບ້ານດອນເຫັນ ແລະຮູ້ສຶກແບບວ່າບໍ່ຜິດຫວັງທີ່ໄດ້ມອບເພງຂອງແມ່ຮັນນີໃຫ້ກັບນ້ອງທິດາລາວເປັນຄົນສານຕໍ່ເນາະພີ່ນ້ອງເນາະ. ແລ້ວມາເລື້ອຍໆ ກະຄືແບບວ່ານ້ອງກະພັດທະນາຕົວເອງຂຶ້ນມາເລື້ອຍໆເນາະພີ່ນ້ອງເນາະ. ແລ້ວກໍທາງພໍ່ຄູສີວິໄລເພິ່ນກະໄດ້ແຕ່ງເພງເພງໜຶ່ງໃຫ້ກັບນ້ອງເນາະພີ່ນ້ອງ ກະຄືເພງຈາກໃຈຄົນລາວເນາະພີ່ນ້ອງເນາະ. ເຊິ່ງນ້ອງເອງໄດ້ຮ້ອງເພງນີ້ ນ້ອງກະແບບວ່າຄ່ອນຂ້າງມີກະແສເພີ່ມຂຶ້ນເນາະພີ່ນ້ອງ ຈົນມີທາງຂ່າວຊ່ອງດັງຢູ່ທີ່ປະເທດໄທນະ ເອົານ້ອງໄປຂຶ້ນຂ່າວເລີຍເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກແຮ່ງພູມໃຈໃນຕົວເດັກນ້ອຍຄົນນີ້ ຮູ້ສຶກຂອບຄຸນ ແລະກະພູມໃຈໃນຕົວຂອງນ້ອງເນາະ ທີ່ນ້ອງເອງນະອາຍຸແຄ່ 11 ປີພີ່ນ້ອງ ນ້ອງເຮັດໄດ້ເຖິງຂະໜາດນີ້ ນ້ອງເກັ່ງ ນ້ອງມີຄວາມສາມາດທີ່ຄ່ອນຂ້າງສູງເລີຍເນາະພີ່ນ້ອງເນາະ. ແລ້ວບັດທີນີ້ພໍນ້ອງກະແບບວ່າມີຄວາມສາມາດມາ ໂຊຄວາມສາມາດມາເລື້ອຍໆເນາະພີ່ນ້ອງເນາະ ກະເລີ່ມໄດ້ໃຈ FC ແຟນຄລັບມາເລື້ອຍໆເນາະພີ່ນ້ອງເນາະ ຈົນເຮັດໃຫ້ນ້ອງນະໂດ່ງດັງຈົນເຖິງຂະໜາດນີ້ເນາະພີ່ນ້ອງເນາະ. ແລ້ວທາງພໍ່ຄູເພິ່ນກະແບບວ່າຄອຍສະໜັບສະໜູນ ຄອຍຮັກ ຄອຍດູແລນ້ອງທິດາລາວເດັກນ້ອຍຄົນນີ້ ດ້ວຍຄວາມຮັກສ່ຳລູກຂອງເຈົ້າຂອງເລີຍເນາະພີ່ນ້ອງເນາະ. ແລ້ວມາປີນີ້ພີ່ນ້ອງ ນ້ອງເອງກະຈະອາຍຸ 12 ປີແລ້ວເນາະພີ່ນ້ອງເນາະ. ສາວຕຸກເອງກະຂໍອວຍພອນໃຫ້ວັນເກີດໃຫ້ນ້ອງລ່ວງໜ້າເນາະພີ່ນ້ອງເນາະ. ຂໍໃຫ້ນ້ອງທິດາລາວນະສຸຂະພາບແຂງແຮງເນາະພີ່ນ້ອງເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ນ້ອງສົມຫວັງທຸກສິ່ງຢ່າງ ແລະສາວຕຸກກະຂໍອວຍພອນໃຫ້ນ້ອງນະ ເຮັງໆ ປັງໆ ຮ້ອງເພງກໍຂໍໃຫ້ອອກມາໂດ່ງໆ ດັງໆ ກວ່າເກົ່າເນາະພີ່ນ້ອງເນາະ. ແລະມາລ່າສຸດພີ່ນ້ອງ ທາງພໍ່ຄູສີວິໄລ ເພິ່ນກະໄດ້ໂພສລົງອີກເນາະພີ່ນ້ອງວ່າ ວັນທີ 21 ຈະມີການບວງສວງເພງຂອງແມ່ຮັນນີເນາະພີ່ນ້ອງ. ມາພີ່ນ້ອງ ດຽວສາວຕຸກຈະອ່ານໃຫ້ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງເນາະ. ນີ້ພີ່ນ້ອງ ທາງພໍ່ຄູເພິ່ນໄດ້ໂພສລົງເນາະ ວັນທີ 16 ມົກກະລາຄົມ 69 Happy Birthday ທິດາລາວ ເດັກຍິງບ້ານສີວິໄລເນາະພີ່ນ້ອງເນາະ. ວັນທີ 21 ມົກກະລາຄົມ 69 ບວງສວງເພງແມ່ຮັນນີ ສີທັນຍາ ນຳໂດຍພໍ່ດາວບ້ານດອນເນາະພີ່ນ້ອງ ແລະກະວັນທີ 15 ມົກກະລາຄົມ 69 ຮ່ວມງານວັດປ່າຄຳຈັນເພັນ ອຳເພີທ່າຄັນໂທບໍພີ່ນ້ອງ ຈ ຈັງຫວັດກາລະສິນເນາະພີ່ນ້ອງເນາະ. ໂອ້ໂຫ ພີ່ນ້ອງ ຊຶ່ງເປັນການເລີ່ມຕົ້ນປີທີ່ຂ້ອນຂ້າງດີເລີຍເນາະພີ່ນ້ອງເນາະ. ເຊິ່ງວັນທີ 21 ນີ້ກໍຈະເປັນການບວງສວງເພງຂອງແມ່ຮັນນີເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າທາງ FC ແຟນຄລັບຂອງນ້ອງນະ ຈະຄອຍໄປດູຜົນງານຂອງນ້ອງ ແລ້ວກໍຈະຄອຍດູການບວງສວງຂອງນ້ອງຢ່າງແນ່ນອນເນາະພີ່ນ້ອງເນາະ. ແລ້ວມາວັນທີ 25 ເນາະພີ່ນ້ອງ ມົກກະລາຄົມ 69 ຮ່ວມງານວັດປ່າຄຳຈັນເພັນເນາະພີ່ນ້ອງ ຢູ່ທີ່ຈັງຫວັດກາລະສິນເນາະພີ່ນ້ອງເນາະ. ໂອ້ໂຫ ພີ່ນ້ອງ ນີ້ເປັນການເລີ່ມຕົ້ນປີທີ່ຂ້ອນຂ້າງດີເລີຍເນາະພີ່ນ້ອງເນາະ. ດຽວສາວຕຸກຈະອ່ານຄອມເມັນໃຫ້ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງເນາະ. ນີ້ຄອມເມັນກະສ່ວນມາກກະຈະມີກະເປັນການອວຍພອນວັນເກີດໃຫ້ນ້ອງທິດາລາວເນາະພີ່ນ້ອງເນາະ, ເປັນການອວຍພອນວັນເກີດໃຫ້ນ້ອງທິດາລາວລ່ວງໜ້າເນາະພີ່ນ້ອງເນາະ. ນີ້ກະປັງໆມາກເນາະພີ່ນ້ອງ. ຊິເປັນສາວແລ້ວເດ້ອີຫຼ້າຄຳແພງ. ຟັງຢູ່ ປັງໆ ປັງໆ ເນາະພີ່ນ້ອງເນາະ. ຂໍໃຫ້ເຖິງ 100 ລ້ານວິວນະ ໜູທິດາລາວ. ຂໍໃຫ້ປັງໆ ເດີຄັບ. ຂໍໃຫ້ໄດ້ເຖິງ 100 ລ້ານວິວນະ ທິດາລາວ. ຂໍໃຫ້ມີຄວາມສຸກມາກໆ. ສວຍ ໜ້າຮັກ ສຽງດີ ຕ້ອງລູກສາວຫຼ້າທິດາລາວ ເຮັງໆ ປັງໆ ຕະຫຼອດປີນະລູກ. ປັງໆ ດັງໆ ໝານໆ ເດີອີຫຼ້າ. ນີ້ພີ່ນ້ອງ ມີແຕ່ຄຳອວຍພອນໃຫ້ກັບນ້ອງທິດາລາວເນາະພີ່ນ້ອງເນາະ, ເປັນຄຳອວຍພອນລ່ວງໜ້າເນາະພີ່ນ້ອງເນາະ. ນີ້ສາວຕຸກເອງກໍມາອວຍພອນວັນເກີດໃຫ້ນ້ອງທິດາລາວລ່ວງໜ້າຄືກັນເນາະພີ່ນ້ອງເນາະ. ສາວຕຸກເອງກໍຂໍອວຍພອນໃຫ້ນ້ອງທິດາລາວນະ ຈົ່ງມີສຸຂະພາບແຂງແຮງເນາະພີ່ນ້ອງເນາະ, ຄິດສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ສົມຫວັງທຸກສິ່ງຢ່າງເນາະ. ແລ້ວການຮ້ອງເພງຂອງນ້ອງກໍຂໍໃຫ້ດັງໆ ປັງໆ ຂໍໃຫ້ທາງພໍ່ແມ່ FC ນະ ຮັກຫອມນ້ອງທິດາລາວເນາະພີ່ນ້ອງເນາະ, ຈາກທີ່ຮັກຢູ່ແລ້ວ ກະຍິ່ງຮັກຂຶ້ນໄປເລື້ອຍໆເນາະພີ່ນ້ອງ. ເພາະວ່ານ້ອງເອງເປັນເດັກນ້ອຍທີ່ເກັ່ງ ເປັນເດັກນ້ອຍທີ່ສົດໃສລ່າເລີງ ໄປໃສກະມີຕັ້ງແຕ່ລອຍຍິ້ມເນາະພີ່ນ້ອງເນາະ. ສາວຕຸກເອງກໍຂໍອວຍພອນໃຫ້ນ້ອງນະ ດັງໆ ປັງໆ ຂໍໃຫ້ນ້ອງນະ ແບບວ່າຮ້ອງເພງ ຂໍໃຫ້ການຮ້ອງເພງຂອງນ້ອງກໍຂໍໃຫ້ໂດ່ງໆ ດັງໆ ຂຶ້ນໄປກວ່າເກົ່າເນາະພີ່ນ້ອງເນາະ. ສາວຕຸກກໍຂໍອວຍພອນໃຫ້ນ້ອງທິດາລາວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.